ສຸດຍອດນ້ອງອະອາຍ ສົມແລ້ວທີ່ເປັນແບບຢ່າງຂອງສັງຄົມທີ່ດີ ມີໃຈບຸນໃຈກຸສົນ ຊວນພໍ່ໆແມ່ໆ FC ໄປທຳບຸນໃຫ້ອາຫານຊ້າງ ວ່າຊັ້ນເດ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານຈາກຟາກຝັ່ງນ້ອງອະອາຍ ສະກຸນນະພອນ ລູກສາວຂອງບອສນົກ ພົງສະກອນ. ຄິດວ່າຊິບໍ່ມີຄລິບ ຊິບໍ່ມີຂ່າວເລື່ອງລາວກ່ຽວກັບສິນລະປິນໂຕນ້ອຍ ລູກສາວຂອງພໍ່ໆແມ່ໆກັນແລ້ວຊັ້ນດອກຫວາ. ແຕ່ວ່າມາມື້ນີ້ຕອນແລງ ຫຼັງຈາກຕາເວັນຕົກດິນໄປ ທ່ານຜູ້ຊົມ FC ແຟນຄລັບ ມີຂໍ້ມູນຂ່າວສານມາແລ້ວ. ຄວາມຈິງຂໍ້ມູນຂ່າວສານນີ້ນະ ຖືກເຜີຍແຜ່ເມື່ອ 5 ຊົ່ວໂມງ ກໍຄືຕອນເຊົ້າມື້ນີ້ແຫຼະເນາະທ່ານຜູ້ຊົມ. ຂ້ອຍກໍບໍ່ເຫັນ ຂ້ອຍຫາກໍເຫັນຫວ່າງກີ້ນີ້ ເພາະວ່າຂ້ອຍໄປຕິດຕາມເລື່ອງລາວຂອງເພຈຫຼັກຂອງສຽງວິຫົກ ທັງບອສນົກ ພົງສະກອນ ເພິ່ນນຳພາທີມງານຜູ້ຫຼັກຜູ້ໃຫຍ່ພາຍໃນວົງ ໄປທຳບຸນໃຫຍ່ນັບຕັ້ງແຕ່ປິດລະດູການມາ. ຫຼາຍຄົນກໍຖາມຫາແລ້ວ ນ້ອງອະອາຍໄປໃສນໍ ວ່າຊັ້ນ. ນ້ອງອະອາຍມື້ນີ້ໄປສອບ ຄັນວ່າບໍ່ຄາສອບ ກໍຄົງຈະຂອບທັງຄຸນຄູ ຂອບທັງອາຈານ ໄປຮ່ວມງານທຳບຸນກັບພໍ່ຈາໄດ້ ແຕ່ວ່າມື້ນີ້ເປັນມື້ສອບ ນ້ອງໄປບໍ່ໄດ້ ນ້ອງຈຳເປັນຈະຕ້ອງໄດ້ໄປໂຮງຮຽນ ກໍເລີຍເຮັດໃຫ້ບໍ່ເຫັນນ້ອງຮ່ວມງານການທຳບຸນກັບຄະນະສຽງວິຫົກກັບບອສນົກ ພົງສະກອນນັ້ນເອງ. ກໍຫວັງວ່າ FC ແຟນຄລັບຈະເຂົ້າໃຈມາ ນະ ທີ່ນີ້ດ້ວຍນະທຸກຄົນເນາະ. ແລ້ວບາດນີ້ທຸກຄົນເອີຍ ດັ່ງທີ່ຫົວຂໍ້ເຮົາເວົ້າແລ້ວແຫຼະ ອະອາຍເປັນຄົນໃຈບຸນ ເປັນຄົນມັກເຮັດບຸນສິນກິນທານ ເປັນຄົນທີ່ງາມດ້ວຍວາຈາ ໜ້າຕາ ແລະ ກໍແນວຄິດ ເຊິ່ງເຮັດໃຫ້ນ້ອງມີບຸນວາສະໜາໄດ້ມາຢືນຢູ່ບົນເວທີໝໍລຳ. ຫຼາຍຄົນກໍຍ້ອງຍໍສັນລະເສີນວ່າອະອາຍນັ້ນເປັນສຽງມະຫາສະເໜ່ ສຽງມະຫັດສະຈັນ ມີບຸນວາສະໜາດີ. ຄັນໄດ້ເປັນນັກຮ້ອງຄືຊິໂດ່ງຊິດັງ ປະ ຫຼືວ່າເພິ່ນບໍ່ຮູ້ວ່າອະອາຍເປັນນັກຮ້ອງຫຼືບໍ່ ທ່ານຜູ້ຊົມເນາະ. ແລ້ວເລື່ອງລາວມັນເປັນໄປເປັນມາຄືແນວໃດ? ຢູ່ບໍ່ຢູ່ອະອາຍໄດ້ທັກໄປຫາພໍ່ຮັກທ່ານໜຶ່ງ. ເນື້ອໃນໃຈຄວາມກໍຄືຊວນກັນໄປໃຫ້ອາຫານຊ້າງເນາະ. ດຽວຈະໄປອ່ານພໍ່ຮັກເພິ່ນໂພສວ່າແນວໃດທຸກຄົນ. ດຽວໄປອ່ານຂໍ້ຄວາມທີ່ເຂົາເຈົ້າທັກຫາກັນສາກ່ອນ ນີ້ນະ. ໄມ່ມີຄົນດູນ້ອງເລີຍ ວ່າຊັ້ນເດ. ໃຄຄັບລູກ ວ່າຊັ້ນເດ. ພໍ່ຮັກກໍຕອບ ອະອາຍກໍຕອບວ່າ ນ້ອງຊ້າງຄ່ະ ວ່າຊັ້ນເດ. ແລະ ຍັງມີອີກຫຼາຍໆເຊືອກທີ່ຢູ່ໃນຄອມເມັນ ໜູເຫັນແລ້ວສົງສານມາກຄ່ະ ຄັບລູກ ໜ້າສົງສານນ້ອງ ວ່າຊັ້ນເດ. ຝາກດ້ວຍນະຄັບພໍ່ ວ່າຊັ້ນເດ. ພໍ່ກໍຕອບວ່າ ຄັບລູກ ວ່າຊັ້ນເດ. ອີກຫຼາຍເຊືອກ ວ່າຊັ້ນເດ. ອີກຫຼາຍເຊືອກອີ່ຫຍັງເນາະນີ້ເນາະ. ກໍປ່ວຍ ວ່າຊັ້ນເດ. ກໍປ່ວຍຊັ້ນ ພໍ່ຄຳອີກເຊືອກຄ່ະ ວ່າຊັ້ນ. ພໍ່ຄຳ ພໍ່ຄຳອີກເຊືອກອະໄລເນາະ. ໄຫນລູກ ວ່າຊັ້ນເດ. ນີ້ເລີຍຄ່ະ ໃຫ້ແລ້ວຄັບລູກ ວ່າຊັ້ນເດ. ຂາດທຶນ 100 ຄົນລະຕົວ ໄດ້ສອງຕະກ້າ ວ່າຊັ້ນເດ ທ່ານຜູ້ຊົມ. ສະຫຼຸບລວມແລ້ວກໍຄື ທາງຄວານຊ້າງ ອັນນີ້ເວົ້າງ່າຍໆເດີ ຂ້ອຍອ່ານອາດຈະສັບສົນໜ້ອຍໜຶ່ງ. ທາງຄວານຊ້າງເນາະ ທຸກມື້ນີ້ນະເປັນຍຸກໂຊຊຽວ ເຂົາເຈົ້າກໍພາກັນໄລຟ໌ສົດທຸກຄືນ ທຸກຄືນ ໄລຟ໌ສົດ ແລ້ວກໍອາໄສໃຫ້ພໍ່ໆແມ່ໆຢູ່ໃນໂລກໂຊຊຽວຫັ້ນນະ ພາກັນເຂົ້າມາ. ຄັນຜູ້ໃດອີ່ດູສົງສານຊ້າງດັ່ງກ່າວນັ້ນ ເຂົາກໍຈະຊື້ທາງອອນລາຍນະ ຊື້ເປັນຕະກ້າຕະກ້າ. ຫຼັງຈາກຊື້ ເຮົາໂອນເງິນ ເຮົາຈ່າຍເງິນໄປແລ້ວ ທາງຄວານຊ້າງກໍຊິເອົາກະຕ່າໝາກໄມ້ຫັ້ນໄປໃຫ້ນ້ອງຊ້າງໄດ້ກິນໄດ້ອັນນັ້ນ ທ່ານຜູ້ຊົມ. ເພາະວ່າຫຍັງ? ເພາະວ່າທຸກມື້ນີ້ນະ ທາງບັນດາເຈົ້າຂອງຊ້າງ ຄວານຊ້າງນີ້ນະ ເຂົາເຈົ້າໄດ້ອອກເງິນຊື້ ອອກເງິນຊື້ອັນນາ ອາຫົງອາຫານ ອອກເງິນຊື້ໝາກໄມ້. ຄັນບໍ່ອອກເງິນຊື້ ຊ້າງກໍບໍ່ໄດ້ກິນ. ໃນເມື່ອຄັນອອກເງິນຊື້ແລ້ວ ບັດນີ້ເຂົາເຈົ້າເອົາເງິນມາແຕ່ໃສທີ່ຈະໄປຊື້ເນາະ ທ່ານຜູ້ຊົມເນາະ. ເພາະວ່າເຂົາເຈົ້າບໍ່ມີລາຍຮັບ ເຂົາເຈົ້າບໍ່ໄດ້ເປັນຂ້າລາຊະການ ເຂົາເຈົ້າບໍ່ໄດ້ມີອອບຟິດໃຫ້ໄປເຮັດວຽກແບບກິນເງິນເດືອນ. ໃນເມື່ອຫຼາຍວັນຕໍ່ຫຼາຍວັນ ມັນກໍເລີຍບໍ່ມີເງິນຈະຊື້ອາຫານໃຫ້ຊ້າງ. ວິທີທາງເລືອກທີ່ດີທີ່ສຸດກໍເລີຍໄລຟ໌ສົດ ຂໍຄວາມວິງວອນ ຜູ້ໃດເມດຕາ ຜູ້ໃດມີເງິນມີຄຳ ກໍຊື້ໃຫ້ນ້ອງຊ້າງກິນ. ແລ້ວມື້ຄືນນີ້ຄືຊິແມ່ນອະອາຍ ໄດ້ຍ່າງກາຍເຂົ້າໄປເຫັນລະ ຂ້ອຍເບິ່ງນະ ຄືຊິແມ່ນອາອາຍໄດ້ຍ່າງກາຍເຂົ້າໄປເຫັນໄລຟ໌ສົດໂຕນີ້ ເພິ່ນກໍເລີຍເຂົ້າໄປສັງເກດ ບໍ່ມີຄົນຊື້ໃຫ້ເລີຍ ທ່ານຜູ້ຊົມເອີຍ ບໍ່ມີຄົນຊື້ໃຫ້. ອາອາຍກໍເລີຍທັກໄປຫາພໍ່ຮັກ ໜ້າຈະເປັນພໍ່ວິລະຍຸດ ທ່ານຜູ້ຊົມ ຊວນພໍ່ວິລະຍຸດໄປເຮັດບຸນຊ້າງ ບໍ່ ໄປເຮັດບຸນຊ້າງ ໄປເຮັດບຸນເກືອນ້ອງຊ້າງນຳກັນ. ຫຼັງຈາກນັ້ນພໍ່ວິລະຍຸດກໍອອກມາໂພສ ແຄປເອົາໂຕນີ້ ແລ້ວກໍອອກມາໂພສເຄື່ອນໄຫວວ່າ ເມື່ອລູກສາວຊວນພໍ່ບີບອດໄປໃຫ້ອາຫານຊ້າງ ຄວາມໜ້າຮັກຂອງນ້ອງ ອາອາຍຈິດໃຈດີ ຈິດໃຈງົດງາມ ວ່າຊັ້ນເດ ມີຄວາມເມດຕາ ເອື້ອເຟື້ອເຜື່ອແຜ່ ລູກສາວຂອງແມ່ໆ ໄປເຈີໄລຟ໌ສົດນ້ອງຊ້າງ ບໍ່ມີຄົນເບິ່ງ ບໍ່ມີຄົນໃຫ້ອາຫານ ລູກສາວສົງສານ ທັກມາຊວນພໍ່ໄປຊ່ວຍໃຫ້ອາຫານນ້ອງຊ້າງ ໃຜເຂົ້າມາ ລູກສາວຈະຄອຍບອກວ່າ ຊ່ວຍໃຫ້ອາຫານນ້ອງຊ້າງໜ່ອຍຈ້າ ວ່າຊັ້ນເດ ດູໄປຍິ້ມໄປ ກັບຄວາມໜ້າຮັກຂອງນາງ ວ່າຊັ້ນເດ ຢາກໃຫ້ນ້ອງຊ້າງໄດ້ກິນອາຫານ ໜ້າຮັກມາກ ຂໍໃຫ້ຜົນບຸນທີ່ໜູໄດ້ທຳ ໜູນນຳໃຫ້ໜູມີຊື່ສຽງໂດ່ງດັງຍິ່ງໃຫຍ່ເໝືອນຊ້າງນະລູກ ວ່າຊັ້ນເດ ແຮັຊແທັກ ອາອາຍ ສະກຸນນະພອນ ແຮັຊແທັກ ນົກ ພົງສະກອນ ແຮັຊແທັກ ໝໍລຳສຽງວິຫົກ ແຮັຊແທັກ ນ້ອງອາອາຍ ແຮັຊແທັກ ບ້ານຮັກບອດນ້ອຍ ອາອາຍ. ທ່ານຜູ້ຊົມ FC ແຟນຄລັບ ຂະໜາດ FC ແຟນຄລັບເຂົາເຈົ້າຍັງປາບປື້ມໃຈແຮງໆ ທຸກຄົນເອີຍ ທີ່ເຫັນອາອາຍເປັນແບບນີ້. ຫຼາຍຄົນຄິດຢູ່ໃນໃຈ ບໍ່ເສຍແຮງທີ່ພາກັນຜັກດັນສະໜັບສະໜູນໃຫ້ອາອາຍມາຢືນຢູ່ຈຸດນີ້ ນີ້ຄືບໍ່ເສຍແຮງເລີຍ. ບໍ່ເສຍທີ່ເງິນຄຳກຳແກ້ວ ເຂົ້ານ້ຳຊ້ຳປາ ຜົນລະໝາກລາກໄມ້ ມາລົງມາໄລທີ່ FC ແຟນຄລັບພາກັນເກັບ ຜູ້ລະເລັກຜູ້ລະນ້ອຍ ຜູ້ລະ 10 ຜູ້ລະ 20 ຜູ້ລະ 5 ບາດ ເກັບມາເປັນມາໄລໄປຄ້ອງຄໍໃຫ້ນາງແຕ່ລະເວທີທີ່ນາງຂຶ້ນສະແດງ. ອັນນີ້ຄືຜົນສຳເລັດທີ່ພໍ່ໆແມ່ໆມີຄຸນນະພາບບອກສອນອາອາຍຕັ້ງແຕ່ເຂົ້າວົງການມາ. ໃນທີ່ສຸດ ສິ່ງທີ່ພວກເຈົ້າມຸ່ງໝັ້ນຕັ້ງໃຈເຮັດ ມັນເກີດດອກອອກຜົນ. ອາອາຍກາຍເປັນຄົນດີຂອງສັງຄົມ, ກາຍເປັນລູກເນາະ ຮູ້ຈັກກະຕັນຍູກະຕະເວທີຕໍ່ພໍ່ໆແມ່ໆ ບໍ່ວ່າພໍ່ແມ່ເກີດ, ພໍ່ແມ່ລ້ຽງ, ພໍ່ແມ່ບຸນທຳ, ລວມທັງ FC ແຟນຄລັບ, ນ້ອງຮັກນ້ອງຫອມ ແລະ ນ້ອງບໍ່ເຄີຍເຮັດໃຫ້ຜິດຫວັງແມ້ແຕ່ໜ້ອຍດຽວ. ຢ້ຽມໄປເລີຍ, ອາອາຍມາຢືນຢູ່ຈຸດນີ້ໄດ້ ກໍເພາະພໍ່ໆແມ່ໆໝົດສູ່ຜູ້ສູ່ຄົນເປັນຜູ້ແນະນຳ ຄອຍບອກຄອຍສອນ. ກໍຫວັງວ່າຄລິບນີ້ຈະຖືກອົກຖືກໃຈ FC ແຟນຄລັບຂອງອາອາຍທັງຝັ່ງລາວຝັ່ງໄທ. ຝາກທຸກຄົນກົດໄລກົດແຊກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ຢາກສົ່ງຂ່າວສົ່ງຄາວໄປຫາອາອາຍ ກະສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.